ຄືຈັ່ງຊີ້ທີ່ອ້າຍຊິມາລົມນຳນະ ມື້ນີ້ເດີ ຄືທາງອ້າຍນັ້ນຢາກຂໍຄວາມຮ່ວມມືນຳແຕ່ເຈົ້າ ໄດ້ບໍ່? ຮ່ວມມືຈັ່ງໃດ? ຮ່ວມມືກໍຄືແບບວ່າ ຖ້າສົມມຸດວ່າອ້າຍຊ່າງລາວເຮັດເຮືອນແມ່ຕູ້ເຈົ້າແລ້ວ ແລະບັດນີ້ແຫຼະທາງອ້າຍວ່າຊິຫາຊ່າງ ເພິ່ນໄປເຮັດເຮືອນແມ່ຕູ້ 7 ປີ ແລະອ້າຍແຫຼະເລີຍແນມບໍ່ອອກວ່າ ຖ້າສົມມຸດວ່າໄປເຮັດເຮືອນແມ່ຕູ້ 6 ປີແລ້ວ ແລະອ້າຍວ່າຊິໃຫ້ເພິ່ນພັກເພິ່ນເຊົາຢູ່ຫັ້ນ ແລະທາງອ້າຍນະບໍ່ຮູ້ວ່າຊິໃຫ້ພັກຢູ່ໃສ ອ້າຍກໍເລີຍມາລົມນຳເຈົ້າກ່ອນ ວ່າຖ້າສົມມຸດວ່າໃຫ້ທາງອ້າຍຊ່າງລາວນອນຢູ່ເຮືອນເຈົ້ານີ້ ແລ້ວກໍຕື່ນມາເພິ່ນໄປເຮັດວຽກ ແລ້ວຄ່ຳມາກໍມານອນຢູ່ນີ້ ໄດ້ຢູ່ບໍ່? ໄດ້ ໄດ້ ເປັນຫຍັງ? ບໍ່ມີບັນຫາຫຍັງບໍ່? ໂດຍ ນະ ອັນນີ້ ໂດຍ ບໍ່ ແບບ ຕູນ ຖ້າຈະໃຫ້ທາງລຸງເພິ່ນໄປນອນຢູ່ພຸ້ນ ກໍຈັກຊິນອນຢູ່ໃສ. ນັ້ນແຫຼະ ອ້າຍ ບໍ່ມີບ່ອນນອນ ແຫຼະ ຄືຈັ່ງຊີ້ ທາງອ້າຍຊິລົມນຳເພື່ອຄວາມສະບາຍໃຈ ກໍບໍ່ໄດ້ວ່າໃຫ້ນອນຊື່ໆດອກ ໃຜເປັນຄົນໜຶ້ງເຂົ້າແຕ່ລະມື້? ໜຶ້ງເຂົ້າ ໜຶ້ງເຂົ້າແບບ ໜຶ້ງເຂົ້າຈັ່ງໃດ? ເອົາ ໜຶ້ງເຂົ້າກິນແຕ່ລະມື້ນະ ຕອນເຊົ້າຕອນແລງນະ. ໜຶ້ງເຂົ້າເຮືອນເຮົາ. ເອີ ໜຶ້ງເຂົ້າເຮືອນໂຕຫັ້ນແຫຼະ ໃຜເປັນຄົນໜຶ້ງປະຈຳ ຫຼືວ່າປ່ຽນກັນບໍ່? ທາງນ້ອງບໍ່ໄດ້ຢູ່ເຮືອນ. ບາງທີກໍແມ່ ບາງທີກໍນ້ອງເອງ. ເອີ ຈັ່ງຊີ້ເດີ ອ້າຍກໍບໍ່ໄດ້ວ່າຊິໃຫ້ຢູ່ຊື່ໆ ກໍມີແຕ່ວ່າໃນລະຫວ່າງຊ່ວງຊ່າງເພິ່ນລົງມືເຮັດເຮືອນແມ່ຕູ້ອາຍຸ 6 ປີນັ້ນແລ້ວ ແລະອ້າຍຊິລົບກວນ ຖ້າວ່າມາເຂົ້າກໍໃຫ້ມາເຜື່ອແດ່ເດີ. ໂດຍ ໜຶ້ງເຜື່ອຊ່າງ ກໍຄືຊ່າງລາວເຮັດຢູ່ຄູ່ມື້ນີ້ແຫຼະ ຄືເຮັດເຮືອນແມ່ຕູ້ເຈົ້ານີ້ ແລະອ້າຍຊິຕຽມເຂົ້າມາໄວ້ໃຫ້ ແລ້ວກະແນວຢາກແນວກິນ ກະເຮັດ ແລ້ວກະເຮັດສູ່ກັນກິນນັ້ນແຫຼະ. ສູ່ກັນກິນປົກກະຕິຫັ້ນແຫຼະ. ອ້າຍຊິຊື້ແນວຢາກແນວກິນມາ ແລ້ວກະຊິແຊ່ໄວ້ຢູ່ອັນຕູ້ເຢັນເຮືອນເຈົ້າຫັ້ນ. ໂດຍ. ມີແຕ່ວ່າອ້າຍຂໍແຮງໜຶ້ງເຂົ້າ ແລ້ວເຮັດຢູ່ເຮັດກິນ ກະກິນເຈົ້ານຳຫັ້ນແຫຼະ ພໍ່ແມ່ນ້ອງນຸ່ງເຈົ້າ ປົກກະຕິຫັ້ນແຫຼະ ແລ້ວກະແຄ່ວ່າໃຫ້ເຮັດເຜື່ອຊື່ໆຫັ້ນນະ. ໂດຍ. ສາມ ໂອ້ ລົມຫ້ວຍໆແທ້ ຄືຊິວ່າລົມແຮງແທ້ພີ່ນ້ອງເນາະ. ລົດກຶເດ້ພີ່ນ້ອງ ລົດນ້ອງກຶເພິ່ນ. ເອົາ ສົງໄສມັນກະຊິແຫ້ງແລ້ວລະເນາະ ທາງກະໄດ້ ຊິໜ້ອຍໜຶ່ງແລ້ວ ເພິ່ນຈັ່ງໄດ້ເອົາລົດມາໄດ້ນີ້ກະໄດ້ ຈອດໄວ້ຢູ່ຮົ່ມພີ້ ຢູ່ຮົ່ມປ່າມິກເນາະ. ຕົງຂ້າມນັ້ນກະແມ່ນໄຮ່ຂອງນ້ອງເພິ່ນ ຝັ່ງທາງນັ້ນພີ່ນ້ອງເນາະ. ແລ້ວກະເຂົ້ານີ້ກະຊິແມ່ນໄຮ່ພໍ່ນ້າຂອງນ້ອງພອນເນາະ ຢູ່ຝັ່ງທາງນີ້ພີ່ນ້ອງເອີຍ. ເສັ້ນທາງຢູ່ລະຫວ່າງກາງລົງໄປນີ້. ພໍດີທາງບໍ່ຕູນໄດ້ອອກມາເບິ່ງເຂົ້າໄຮ່ນ້ອງເພິ່ນອີກຮອບໜຶ່ງກ່ອນ ບໍ່ຮູ້ວ່າເພິ່ນຊິແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ເຫັນນ້ອງເພິ່ນເວົ້າສູ່ຟັງມື້ນັ້ນກະວ່າ ປະມານຈັກສອງມື້ວ່າຊັ້ນ ສອງມື້ສາມມື້ກະຊິແລ້ວແຫຼະວ່າຊັ້ນເນາະ. ທາງບໍ່ຕູນກະກາບສຳບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳບາຍດີກັນຕອນຍາມບ່າຍໆເນາະ ພົບເຈີກັນ. ພໍດີພີ່ນ້ອງ ທາງບໍ່ຕູນກະຈັກຊິວ່າຈັ່ງໃດ ບໍ່ຕູນຄິດນຳເລື່ອງໂຕນີ້ພີ່ນ້ອງ ເລື່ອງຕົງທີ່ວ່າທາງອ້າຍຊ່າງລາວຊິໄປເຮັດເຮືອນແມ່ຕູ້ອາຍຸ 6 ປີເນາະ. ພໍດີທາງອ້າຍລາວວ່າຊິພັກໃສນອນໃສລາວວ່າ ທາງບໍ່ຕູນກໍເລີຍໄດ້ເວົ້າຄ່າວໆໄປແລ້ວແຫຼະ. ບໍ່ຕູນຄິດໄວ້ແຕ່ດົນພີ່ນ້ອງ ຄິດໄວ້ແຕ່ດົນແລ້ວເລື່ອງນີ້ເນາະ. ກະຄືທາງບໍ່ຕູນນະແນມເຫັນ ໜຶ່ງມາມັນກະໃກ້ກັນແດ່ ມັນບໍ່ໄກປານໃດກັບເຮືອນແມ່ຕູ້ອາຍຸ 6 ປີ. ທາງບໍ່ຕູນກໍເລີຍວ່າຊິລົມນຳນ້ອງເພິ່ນ ນ້ອງເພິ່ນທັງສອງກັບທັງແມ່ນຳນີ້ແຫຼະວ່າ ໃນລະຫວ່າງເຮັດເຮືອນແມ່ຕູ້ອາຍຸ 6 ປີ ທາງບໍ່ຕູນວ່າຊິຂໍໃຫ້ທາງຊ່າງເພິ່ນນັ້ນນອນຢູ່ເຮືອນຫຼັງເກົ່າຫັ້ນ ບ່າວຕູນຂໍວ່າຊິໄປຂໍນ້ອງເພິ່ນພີ່ນ້ອງເນາະ ເລື່ອງເຂົ້າເລື່ອງນ້ຳ ບ່າວຕູນ ກັບເຂົ້າກັບນ້ຳ ບ່າວຕູນວ່າຊິຊື້ມາໃຫ້ ແລະ ລົບກວນທັງນ້ອງເພິ່ນ ແລ້ວກະພາກັນກິນກັນນັ້ນແຫຼະພີ່ນ້ອງ. ບ່າວຕູນຊື້ມາ ຊິຊື້ເອົາເປັນແນວອາຫານສົດ ແນວອາຫານສົດ ແລະ ຊິເອົາມາໄວ້ໃຫ້ ແຊ່ຕູ້ເຢັນເຮືອນນ້ອງພອນເພິ່ນນັ້ນເອົາໄວ້ ແລ້ວກະເພິ່ນຢາກເພິ່ນເຮັດກິນ ກະພາກັນກິນນຳກັນເບິດຄອບເບິດຄົວຫັ້ນແຫຼະພີ່ນ້ອງ. ແຕ່ວ່າເຮັດແລ້ວກະເພື່ອຊ່າງນຳຈັ່ງຊີ້ນະ ເພື່ອວ່າຍາມເຊົ້າບ່າວຕູນເຂົ້າມາສວຍ ຢ້ານມັນບໍ່ທັນ ຢ້ານວ່າຊ່າງເພິ່ນຢາກເຂົ້າ ແລະ ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳ ແລ້ວກະໃຫ້ໜຶ້ງເພື່ອນຳຈັ່ງຊີ້ນະ. ເຮັດແນວຢາກແນວກິນກະແມ່ນເພື່ອກັນຫັ້ນນະ. ບ່າວຕູນຄິດວ່າແນວນັ້ນພີ່ນ້ອງ. ບ່າວຕູນ ເລື່ອງເຂົ້າເລື່ອງນ້ຳ ບ່າວຕູນຊິຈັດແຈງມາໃຫ້ຫັ້ນນະ. ມີແຕ່ວ່າບ່າວຕູນຫາແຄ່ເຫື່ອແຄ່ແຮງ ນ້ອງເພິ່ນຕື່ນມາຕອນເຊົ້າແລ້ວໜຶ້ງເຂົ້າ ກະຄືເພິ່ນໜຶ້ງເຂົ້າປົກກະຕິຫັ້ນແຫຼະ ຄືເພິ່ນໜຶ້ງກິນປົກກະຕິຫັ້ນນະພີ່ນ້ອງ. ບ່າວຕູນກະໄດ້ວ່າຊິລົມກັບນ້ອງເພິ່ນກ່ອນເນາະ. ບ່າວຕູນແນມເຫັນແຕ່ເຮືອນນ້ອງເພິ່ນນີ້ ຖ້າຫາກວ່າຊິໃຫ້ໄປນອນຢູ່ເຮືອນອັນແມ່ຕູ້ເພິ່ນກະບໍ່ມີເຮືອນບາດນີ້ ແລ້ວກະເຮືອນພໍ່ຕູ້ ອັນເຮືອນນ້າບ່າວລາວກະມັນກະຫຼາຍຄົນຫັ້ນນະພີ່ນ້ອງ. ບ່າວຕູນກະເລີຍແນມບໍ່ອອກ ມອງບໍ່ອອກເລີຍໝ່ອງນັ້ນນະ ວ່າຊິໃຫ້ຊ່າງເພິ່ນຢູ່ໃສຫັ້ນນະ. ທາງບ່າວຕູນກະເລີຍ ເອົ້າ ຊິຖືໂອກາດແລ້ວກະລົມທາງນ້ອງເພິ່ນນີ້ ນ້ອງເພິ່ນຊິວ່າຈັ່ງໃດ ເພິ່ນຊິໃຫ້ຄວາມຮ່ວມມືບໍ່ ຫຼືວ່າຈັ່ງໃດເນາະ. ນ້ອງເພິ່ນຊິໃຫ້ຄວາມຮ່ວມມືບໍ່ ນ້ອງເພິ່ນຊິໃຫ້ພັກຢູ່ບໍ່ ໃນເມື່ອລະຫວ່າງປ່ຽນຫຼັງຄາເຮືອນແມ່ຕູ້ແລ້ວເນາະ ແລະໃຫ້ເພິ່ນພັກຕໍ່ ອັນນະ ກະຄົງຊິບໍ່ດົນດອກພີ່ນ້ອງເນາະ ຫຼັງນ້ອຍໆໜຶ່ງ ລາວກະແຮ່ງຊິເລັ່ງມືແຫຼະ ຢາກໃຫ້ມັນແລ້ວໄວໆຫັ້ນນະ. ເອົາ ພີ່ນ້ອງຄິດເຫັນ ອອກຄວາມຄິດເຫັນວ່າຈັ່ງໃດ ພີ່ນ້ອງກະເຫັນດີນຳບ່າວຕູນຢູ່ບໍ່ ຫຼືວ່າຈັ່ງໃດເນາະ? ບ່າວຕູນນະແນມເຫັນແຕ່ໝ່ອງດຽວນີ້ເນາະ ພໍໄດ້ໃຫ້ຊ່າງເພິ່ນພັກພິງຢູ່ ເພາະວ່າມັນກະຕື່ນມາແລ້ວກິນເຂົ້າກິນນ້ຳກະຍ່າງໄປໃກ້ໆໜຶ່ງຫັ້ນນະພີ່ນ້ອງ ມັນບໍ່ໄດ້ໄກກໍມັນນີ້ ກະເລີຍໜຶ່ງມາກະບ່າວຕູນເລື່ອງກັບເຂົ້າກັບນ້ຳ ບ່າວຕູນກະຄິດວ່າຊິຊື້ມາໄວ້ໃຫ້ກິນນຳກັນ ເບິດທຸກຄົນນັ້ນແຫຼະ ຢູ່ໃນເຮືອນຊານເພິ່ນນະ ແຄ່ວ່າອາໄສແຮງເພິ່ນໜຶ້ງເຂົ້າຍາມເຊົ້າຊື່ໆເນາະ ຍາມແລງກະເຮັດກິນນຳກັນປົກກະຕິຫັ້ນແຫຼະພີ່ນ້ອງ ຄືເຮັດເຮືອນນ້ອງພັນນີ້ແຫຼະ ແບບຊີ້ແຫຼະເນາະ. ເອົາ ດຽວບ່າວຕູນຊິເຂົ້າໄປລົມກັບນ້ອງເພິ່ນ ເພິ່ນຊິວ່າຈັ່ງໃດ ຊິໃຫ້ຄຳຕອບຈັ່ງໃດເນາະ ດຽວໄປຟັງນຳກັນອີກເທື່ອໜຶ່ງ. ດູໂຕນລາວແຫຼະພີ່ນ້ອງເອີຍ ທັງບ່າວຕູນກະໄດ້ ທັງແມ່ຕູ້ເພິ່ນ ຖ້າວ່ານ້ອງເພິ່ນໃຫ້ຄວາມຮ່ວມມືກະ ໂອ້ຍ ສາທຸແຫຼະ ອະນຸໂມທະນາບຸນນຳກັນເນາະ. ໄປ ເວົ້າຫຼາຍຢ່າງ ດຽວໄປຫາທາງນ້ອງເພິ່ນ ແລ້ວໄປນັ່ງລົມນຳກັນກ່ອນເນາະ ເອົາຄຳຕອບຈາກປາກນ້ອງເພິ່ນກ່ອນ ເຫັນດີນຳຢູ່ບໍ່ ຫຼືວ່າຈັ່ງໃດ? ໄປ. ພໍແຫ້ງແດ່ກະໄຄແດ່ໜ້ອຍໜຶ່ງພີ່ນ້ອງເນາະ ໄປມາກະມັນບໍ່ເປື້ອນຂີ້ຕອກຂີ້ຕົມ ມີແຕ່ວ່າຮອດລະດູເກັບກ່ຽວເຂົ້າແລ້ວກະແມ່ນອັນນັ້ນແຫຼະບາດນີ້ ທາງແຫ້ງ ແລ້ວກະທາງໝັ້ງຂົນເຂົ້າຂົນນ້ຳ ຂຶ້ນເລົ້າຂຶ້ນເຍຍ ແປງທາງແຫຼະບາດນີ້ ກະຊິສະດວກສຳບາຍຢູ່ດອກເນາະ. ຮຶບ ຮັງເຜິ້ງນີ້ບ່າວຕູນຢ້ານຢູ່ຄືເກົ່າຢູ່ ເບິ່ງນີ້ນະ ໂຕດໂຊດຢູ່ພີ່ນ້ອງເອີຍ. ນີ້ແຫຼະ ເປັນໄຮ່ເພິ່ນ ໄຮ່ນ້ອງ ແຕ່ຍັງບໍ່ໄດ້ພາດດອກ ເຂົ້າເພິ່ນກະໄດ້ ຍັງບໍ່ໄດ້ຕີຊ້ຳ ຮູ້ວ່າຊິໄດ້ຈັກສອບແຫຼະ ນ້ອງເພິ່ນວ່າ ເພາະວ່າເຂົ້າບ່າວຕູນກະໄດ້ຊື້ຕຽມໄປໃຫ້ນ້ອງເພິ່ນ ກະພໍດີທາງຜູ້ໃຫຍ່ໃຈດີຢູ່ສະຫະລັດອາເມລິກາເນາະ ເພິ່ນໄດ້ແນມເຫັນຄວາມລຳບາກຂອງນ້ອງ ກະເລີຍຝາກເງິນມາໃຫ້ ທາງບ່າວຕູນກະໄດ້ຈັດແຈງໃຫ້ ເຂົ້ານີ້ແຫຼະສຳຄັນທີ່ສຸດວ່າ ກະເລີຍທັງເຂົ້າທັງແນວຢາກແນວກິນ ແລ້ວກະເງິນສ່ວນທີ່ເຫຼືອບ່າວຕູນກະມອບໃຫ້ກັບນ້ອງເພິ່ນເນາະ ນ້ອງພອນຄຳກັບນ້ອງແຖວ. ປ້າ ຮັງໃຫຍ່ອີ່ຫຼີພີ່ນ້ອງເອີຍ ແມ່ນະ ປຸດລົງມານີ້ໂຍະ ຫຍ້າຄວາຍງູກະຫຍ້າຄວາຍງູເຖີດວ່າ ບ່າວຕູນວ່າ ຍັງແຕນຢູ່ນີ້ ຖ້າວ່າໄດ້ປຸດລົງນີ້ ໃສ່ເດ້ເນາະ ຄືຊິມ້ອຍຊິມິ່ງຢູ່ບາດນີ້ ເກີຍ ວູ ທາງໃດ? ເອົ້າ ຄືຢູ່ເຈນັ້ນບາດນີ້ ຮະ? ພຸ້ນເດ້ພີ່ນ້ອງເອີຍ ໄປທາງພຸ້ນເດ້ ກັບອອກກ່ອນ ເພິ່ນໄປກ່ຽວມຸມນັ້ນບາດນີ້. ໄປ ເຂົ້າມາຜິດທາງແຫຼະ. ເຂົ້າມາຜິດທາງແລ້ວ ຕ້ອງຍ່າງລົງໄປຫ້ອງນັ້ນ ໄປຂຶ້ນແຈນັ້ນ. ຊື້ດີໂລພີ່ນ້ອງເອີຍ ເຢັນໆ ມາຕ້ອນທາງນ້ອງເພິ່ນ ພໍມີແຮງກ່ຽວເຂົ້າກ່ຽວນ້ຳເນາະ. ເອົາ ຫຼາຍຜູ້ຫຼາຍຄົນຖາມກັນເຂົ້າມາຫຼາຍແຮງພີ່ນ້ອງ ເຖົ້າຫົວງູ ຜູ້ໃຫຍ່ຄວາມຄິດສົກກະປົກ ທີ່ທາງບ່າວຕູນໄດ້ລົງຄລິບໄປ ທີ່ນ້ອງເພິ່ນເວົ້າສູ່ຟັງຫັ້ນແຫຼະ ທີ່ວ່າໂດນບັງຄັບໃຫ້ແກ້ເສື້ອຜ້າ ແກ້ອອກໃຫ້ເບິດ ເຫຼືອແຕ່ກາງເກງໃນວ່າຊັ້ນ ຖ່າຍຮູບໂປ້ໄປໃຫ້ພີ່ນ້ອງເພິ່ນ FC ເນາະ ດ້ວຍຄວາມເປັນຫ່ວງເປັນໃຍກັນຫຼາຍພີ່ນ້ອງເອີຍ. ເພິ່ນກໍຖາມກັນເຂົ້າມາ ຄົນໄທຫຼືຄົນລາວ ບ່າວຕູນວ່າຊັ້ນ. ກໍເປັນຄົນລາວພີ່ນ້ອງເອີຍ ກໍຢູ່ສະຫະລັດອາເມລິກາເນາະ. ເປັນຄົນລາວ ເພິ່ນກໍມີອາຍຸແລ້ວລະ ເຖົ້າລະ ແຕ່ເຮັດຈັ່ງໃດເນາະ ເພິ່ນຄິດໄດ້ສ່ຳນັ້ນ ບ່າວຕູນກໍບໍ່ຈັກຄວາມຊິວ່າແຫຼະ. ເອົາ ທາງນີ້ ປາດ ໃສ່ເມື່ອຍແລ້ວເດ້ບາດນີ້ພີ່ນ້ອງເອີຍ. ຍັງມຸມນີ້ຍັງທັນໄດ້ກ່ຽວເນາະ ນີ້ ເປັນໂຊກເປັນຮ່ອງໄປ. ມັກນຳນີ້ແຫຼະ ໃສ່ເດ້ບາດນີ້ ໄດ້ຍິນແຕ່ສຽງ. ຂຶ້ນກໍຂຶ້ນບໍ່ໄດ້ ມັນສູງ. ຊິໄດ້ໄປເຂົ້າມຸມເກົ່າຊັ້ນນະເນາະ ເນາະ. ເບິ່ງກ່ອນ ຊິມາພີ້ແຫຼະ ບ່າວຕູນວ່າ ຊິຄືແດ່ຫັ້ນນະ. ມັນບົກປານໃດ. ປ້າ ກວ່າຈິລໍ ຫຼາຍແທ້ ນ້ອງເພິ່ນບໍ່ໄດ້ມາຂຸດບໍ່ນີ້ເນາະ. ຢູ່ພີ້. ເອົ້າ ເປັນຫຍັງຈັ່ງໝວຍໄປທາງນີ້? ຮະ? ວາງລະເບີດໃສ່ນີ້ບໍ່? ໂອ້ຍເນາະ ໂພດແລ້ວອັນນີ້ ຕາຍຄັກບາດນີ້. ໃສ ມຸມໃດ? ໂອ້ຍ ຈັ່ງໃດຈັ່ງວ່າມາວາງລະເບີດໃສ່ຢູ່ນີ້ນີ້ ມັນຮົ່ມບໍ່? ທາງໃດ? ຮະ? ທາງນີ້ບໍ່ໄດ້ບໍ່? ທາງນີ້ ໄປທາງໃດຊະ? ທາງນັ້ນ ໄປຍ່າງໄປຫານ້ອງນັ້ນບໍ່? ໂອ້ ເວົ້າວາງລະເບີດ ເຮົາກໍຢ້ານຄືກັນເດ້ເຮີ້ຍ. ບໍ່ວາງແຖວນີ້ບໍ່? ຢ້ານວ່າ ເຮີ້ຍ ເນາະ ດຽວບໍ່ວາງແຖວນີ້ນະ. ໃສ ທາງໃດ? ໂອ້ຍ ໄປບໍ່ຖືກທາງແລ້ວ ໄປບໍ່ຖືກທາງຊື່ໆ ສະແດງວ່າບຸນຍັງມີຢູ່ຊັ້ນເນາະ. ຄັນບໍ່ຊັ້ນແລ້ວພໍແຮງ. ໄປທາງ ທາງນີ້ ໃສ ທາງໃດ? ໂອ້ຍ ຖືກກັບດັກຫັ້ນມາປົດໂລດ ຜູ້ອັນເກັບກູ້ລະເບີດນະ. ເນາະ ໃຜເປັນຄົນມາວາງລະເບີດນະ? ຮະ? ກຶ ກຶ ໂຕບໍ່? ຮະ? ບໍ່? ໂຕນີ້ບໍ່? ໂອ້ຍເນາະ ຍັງເຫຼືອແຖວນີ້ເນາະ ທີ່ຍັງບໍ່ທັນໄດ້ກ່ຽວແລ້ວເນາະ. ມາໝຸ່ນເອົາຊົງທາງນີ້ບາດນີ້. ເບິ່ງແດ່ພີ່ນ້ອງເອີຍ ປະລອງປອງແປງຫັກເບິດເລີຍ. ວ່າມັນຊິຫຼົ່ນ ຕຽມປູກໃໝ່ຊະແລ້ວເນາະບາດນີ້. ສະບາຍດີລະ ສະບາຍດີ. ໃຊ້ກຸບ ຄືບໍ່ໃຊ້ກຸບຫັ້ນນະ? ລືມຢູ່ເຮືອນນ້ອງພັນ. ມັນກໍຮ້ອນແລ້ວ. ໄປໃສ່ຢາແບ້ແລ້ວກໍລືມເລີຍ. ເປັນຈັ່ງໃດ? ແມ່ນຫຍັງ? ແບ້ເປັນຫຍັງ? ແບ້ຕີນລົດບອດ. ຕີນລົດບອດ? ໂດຍ. ບໍ່ແມ່ນຕີນລົດບາດບໍ່? ບໍ່. ບອກໄປແລ້ວບາດນີ້ນະ. ທຳມະດາອອກວານນີ້ເດ້. ໃສ່ລົດໄຖແລ້ວກໍແບ້ຄືນ. ລະ ດີໂດ ແບ່ງກັນຄົນລະອັນ ແກະເບິ່ງດູ. ໂດຍ ຂອບໃຈ. ເຢັນໆ ເຊົາເມື່ອຍມີແຮງກ່ອນນະ ຈັກບາດ ກິນເຢັນໆນະ. ໄວ້ແບ່ງກັນ. ຮະ? ເອົາແບ່ງຫັ້ນແຫຼະວ່າເນາະ. ບໍ່ແບ່ງຊິໄປໃສ? ກິນຜູ້ດຽວເປັນຫວັດ ບໍ່ມີເງິນຊື້ຢາໃດ໋ ຊິບອກໃຫ້. ຫາກະໝຸ່ນເນາະ ຊ່ວງນີ້ນີ້ເນາະ. ຍັງຄືນັ່ງກະຈຸດຢູ່ບາດນີ້. ຮ້ອນບໍ່? ຮ້ອນ ສະພາບຂ້ອຍຊິແຕກແລ້ວ. ຄືກັນແຫຼະລຸງເອີຍ ບໍ່ຕ່າງກັນນະເຮົາກະ. ເອີຍ ເບິ່ງແດ່ພີ່ນ້ອງເອີຍ ມັນຫ້າວເບິດແລ້ວເນາະ. ກ່ຽວແລ້ວລະແມ່ນເກັບກໍໄດ້ເດ້ນະນີ້. ໂອ້ ມັນແຫ້ງເບິດແລ້ວເລີຍ. ແບ່ງກັນຄົນລະອັນ. ຫັ້ນນະ ມັນແຫ້ງເບິດແລ້ວ ເອົາມາກອງໃສ່ໝ່ອງດຽວກໍແມ່ນໂຈມໄປໂລດແລ້ວນີ້. ໂດຍ ສະບາຍດີ. ສະບາຍດີລະ. ເອົາ ແບ່ງກັນທັງພໍ່ທັງແມ່ນຳ. ອັນບັດນຳບັດຂອງພິເສດ. ຂອງຄືພິເສດລາວອະ ເພິ່ນຊິເອົາສອງອັນແລ້ວຫັ້ນເນາະ. ຢາ ແບ່ງພໍ່ນຳ. ແບ່ງກັນກິນ ກິນໃຫ້ມີແຮງກ່ອນແລ້ວຈັ່ງລຸຍຕໍ່ເນາະ. ຍາວມານີ້ນີ້. ສະບາຍດີ. ສະບາຍດີ. ຮອດພຸ້ນບໍ່? ຮອດພຸ້ນເລີຍ ແມ່ນພຸ້ນລະເຂົານີ້. ແນມເຫັນແຕ່ປ່າຫຍ້າເນາະ. ປ່າຫຍ້າ. ແມ່ນເບິດແລ້ວລະວ່າ. ຊ່ວງນັ້ນນະຄືຍັງວ່າບໍ່ໄດ້ຊ່ຳນີ້ເນາະ. ບັດຫຍ້າມັນຂຶ້ນມາເຕັມເບິດເລີຍ. ໂອ້ຍ ຊ່ວງວ່າຝົນຕົກຫັ້ນແຫຼະລູກ ຝົນຕົກຍາມເດືອນ 10 ຫັ້ນ. ເສຍຊ່ຳບໍ່ໄດ້ເສຍ ເສຍຊ່ຳບໍ່ໄດ້ເສຍ ກະຫຍ້ານີ້ຂຶ້ນອີ່ຫຼີລະ ປີນີ້ກະຫຍ້າດີ ລອຍບາລາບ ນີ້ຫຍັງ ຮະ? ເຫຼືອສອງອັນ. ເຫຼືອສອງອັນ ກິນໂລດແຫຼະ ຊື້ມາຝາກມາຕ້ອນ. ລຸງເດ້ ເອົາບໍ່ລຸງ? ເອົາບໍ່? ເຫຼືອຢູ່ສອງອັນ. ກິນແລ້ວ. ອ້າຍໃຫ້ລຸງແດ່. ບໍ່ແລ້ວ ເອົາມາໃຫ້ໂລດແຫຼະ. ຮະ? ກິນຕອນໃດ? ນີ້ນະ ມັນຂາດບໍ່ໄດ້ພີ່ນ້ອງເອີຍ ນີ້ ນີ້. ກິນໄດ້ບໍ່? ນີ້ ບໍ່ ເຮົາບໍ່ເຫັນກິນຕົວເຮົາ. ໃສກະ ພຸ້ນ ນ້ອງເພິ່ນເອົາໄປໄວ້ພຸ້ນ. ແບ່ງກັນ. ມາພີ້ ມານັ່ງເຊົາເມື່ອຍກ່ອນ. ມາພີ້ ມາ ມານັ່ງເຊົາເມື່ອຍຢູ່ຮົ່ມເຢັນໆກ່ອນ. ມາ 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 ນັ່ງ ມານັ່ງຢູ່ພີ້. ພໍດີໄປນັ່ງຢູ່ຮົ່ມນັ້ນ ເປັນຫຍັງເຮີ້ຍ ມັນຈັ່ງໃຫຍ່ ຮົ່ມນະ. ເຈົ້າວາງກະຕຶ້ມປະຈັກ. ໄປ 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 ນັ່ງເຊົາເມື່ອຍກ່ອນ. ຕັ້ງລະເບີດ. ເທິງຫັ້ນ. ໃສກຶ? ຫັ້ນ. ເອົາອີກແລ້ວ. ແມ່ນ ອ້າຍຊິລອງເບິ່ງບໍ່? ໂອ້ຍ ມາຕົ້ນນີ້ກໍພໍ້ເຜິ້ງອີກແລ້ວພີ່ນ້ອງ. ເຜິ້ງໄດ້ລຸງ ເຜິ້ງໄດ້ຢູ່ນີ້ນະ. ແມ່ນຫຍັງຄືວ່າພໍ້ແຕ່ເຜິ້ງອັນນີ້? ເຜິ້ງເລີຍ ເຜິ້ງແນ່ຊິອອກ. ຮະ? ເວົ້າອີ່ຫຼີນະເຮີ້ຍ. ອ້າຍຊື້ເລກເຜິ້ງ. ຢ່າເຮັດເດ້ຄືເອີຍ. ບໍ່ໄດ້ແມ່ນວ່າລອງແຕ່ອ້າຍເດ້. ແດດປະເລົາເດ້ກ້ອຍ ແປນພຸ້ນເນາະ. ນະພີ່ນ້ອງ ຢູ່ຮົ່ມນີ້ຕ່ຳໆນີ້ເນາະ ນະ ຕາຍ ໂອ້ແລະອັນນີ້ ເອົາ ພັກຮົ່ມພັກເຊົາຊື່ເດີ ບໍ່ໄດ້ເຮັດຫຍັງໃດ. ປິວລົງມານີ້ ອັນປ່າແຖວນີ້ ອັນຮົກໆນະ ຢ້ານແປນບໍ່ຢູ່ອ້າຍວ່າ ໝຸ່ນຍຸກໆໄປແລ້ວ ເຫັນແຕ່ຮອຍເພິ່ນແລ້ວ. ຄືແບບກາງເນາະ ອັນຕາຕາດເນາະ ປານກ້ວຍພຸ້ນແລ້ວ. ເອີຍ ມັນຕາຍຫົວເຮົາຕົວນີ້. ແມ່ນຫຍັງນະ? ຕໍ່ ຕອນນັ້ນຕາຕາດ. ຕອນໄປຫາເຫັດຫັ້ນເດ້. ເອີ ປານຄວາຍມັນນັ້ນລະ. ເອົາ ມາ ບາດນີ້ກໍພໍດີແລ້ວ ຕ່າງນັ່ງກິນເຢັນໆໄປນຳ. ໃສກິນແລ້ວ? ໝົດແລ້ວ. ໂອ້ຍ ໄວແທ້ອັນນີ້ເນາະ ບໍ່ໄດ້ພໍ 2 ວິອັນນີ້. ຄັກແນ່ອີ່ຫຼີອັນນີ້. ພໍແລ້ວ ກິນສ່ຳນັ້ນແຫຼະ ພໍດີມີເຫື່ອມີແຮງ. ກິນຫຼາຍແລ້ວຈັກໜ່ອຍເປັນຫວັດເປັນໄອ ຫົວລົມໜາວອອກເລີຍ ບໍ່ໄດ້ເລີຍ. ເອີ ອັນນີ້ໄມ້ນີ້ລະ ໂອເຄ ພໍດີລະ ຕ່າງເຈົ້າເມື່ອຍ. ມາ ໄດ້ໂອກາດແລ້ວກໍໄປນັ່ງຢູ່ພຸ້ນ ນັ່ງຄຽງຂ້າງກັນພຸ້ນແຫຼະ. ຄືໃນຊີທະຢຳຢູ່ເລື່ອງເກີດ. ຫຶ? ມີຫຍັງ? ຄືນັ່ງກໍທະຢຳຢູ່. ຕາຍ ເປັນຫຍັງບາດນີ້? ເຈົ້າ ທະຢຳຢູ່ ກິນຫຼາຍແໜ້ນທ້ອງ. ໂອ້ຍ ເອົາກິນໜຶ້ງມັນເດ້. ໜຶ້ງມັນນຳ. ໂດຍ. ບໍ່ ມັນຫຍັງເຮີ້ຍນະ? ມັນຕົ້ນ. ມັນຕົ້ນ. ໂດຍ. ເອີ ມາບາດນີ້ ຕະກູ ຕະກູ. ເອີ ເຊົາເມື່ອຍໂລດ ເປັນຫຍັງດອກ. ເຈົ້າຫ້ອງໂຕຄື ອາເປຣດ. ມີຫຍັງນະ ຈິລໍບໍ່? ເອີ ບໍ່ແລ້ວກໍຈິລໍຫຼາຍເດ້ເຮີ້ຍ ຍ່າງເຂົ້າມາເມື່ອກີ້ນີ້. ກໍຈະເອົາເມືອຂາຍ. ບໍ່ແລ້ວ ໄອ້ພໍ່ຢູ່ໃນນີ້. ອໍ ບັດນີ້ຫະ. ເອີ ເຮັດໄດ້ຕິ ວາງກະຕຶ້ມເລີຍຕິ ບໍ່ ແມ່ນບໍ່? ຄືຊິແມ່ນນະ. ໂອ້ຍ ຕາຍແລ້ວບາດນີ້ເນາະ. ເອົາເດີບາດນີ້ ເຂົ້າເລື່ອງເລີຍພີ່ນ້ອງ ພັກຜ່ອນເຊົາເມື່ອຍໄປນຳ. ແຕ່ເຊົ້າພຸ້ນເນາະ ພາກັນອອກມາແຕ່ເຊົ້າພຸ້ນ. ສວຍແລ້ວ. ສວຍແລ້ວ. ເອີ ເອົາ ແດດແທ້ໆ ພີ່ນ້ອງ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຕົ້ມໝາກບວບ. ຕົ້ມໝາກບວບ. ໂດຍ. ຕົ້ມໝາກບວບຈ້ຳແຈ່ວ. ໂດຍ. ເອີ ກິນຈົນອີ່ມ. ອີ່ມໜຶ່ງ ທາງແມ່ເພິ່ນຕົ້ມມັນ. ຕົ້ມມັນນຳແດ່. ໂດຍ. ເອົາ ພີ່ນ້ອງ ນັ່ງຍໍ້ໆ ນີ້ແຫຼະ. ຄືຈັ່ງຊີ້ທີ່ອ້າຍຊິມາລົມນຳນະ ມື້ນີ້ເດີ ຄືທາງອ້າຍນັ້ນຢາກຂໍຄວາມຮ່ວມມືນຳແຕ່ເຈົ້າ ໄດ້ບໍ່? ຮ່ວມມືຈັ່ງໃດ? ຮ່ວມມືກໍຄືແບບວ່າ ຖ້າສົມມຸດວ່າອ້າຍຊ່າງລາວເຮັດເຮືອນແມ່ຕູ້ເຈົ້າແລ້ວ ແລະບັດນີ້ແຫຼະ ທາງອ້າຍວ່າຊິຫາຊ່າງ ເພິ່ນໄປເຮັດເຮືອນແມ່ຕູ້ 7 ປີ ແລະອ້າຍແຫຼະເລີຍແນມບໍ່ອອກວ່າ ຖ້າສົມມຸດວ່າໄປເຮັດເຮືອນແມ່ຕູ້ 6 ປີແລ້ວ ແລະອ້າຍວ່າຊິໃຫ້ເພິ່ນພັກເພິ່ນເຊົາຢູ່ຫັ້ນ ແລະທາງອ້າຍນະບໍ່ຮູ້ວ່າຊິໃຫ້ພັກຢູ່ໃສ ອ້າຍກໍເລີຍມາລົມນຳເຈົ້າກ່ອນ ວ່າຖ້າສົມມຸດວ່າໃຫ້ທາງອ້າຍຊ່າງລາວນອນຢູ່ເຮືອນເຈົ້ານີ້ ແລ້ວກໍຕື່ນມາເພິ່ນໄປເຮັດວຽກ ແລ້ວຄ່ຳມາກໍມານອນຢູ່ນີ້ໄດ້ຢູ່ບໍ່? ໄດ້. ໄດ້ ເປັນຫຍັງ? ບໍ່ມີບັນຫາຫຍັງບໍ່? ໂດຍ. ອັນນີ້ບ່າວຕູນຖາມເພື່ອຄວາມສະໝັກໃຈ ຫຼືວ່າໃຫ້ມັນສຳບາຍໃຈທາງນ້ອງເພິ່ນນຳຫັ້ນນະພີ່ນ້ອງ. ໂດຍ. ຖ້າວ່າຊິອັນນັ້ນມັນກໍບໍ່ຄັກແລ້ວ ຕ້ອງເອົາອອກຈາກປາກທາງນ້ອງເພິ່ນນີ້ແຫຼະ ໃຫ້ຟັງນຳກັນຫັ້ນນະ. ໂດຍ ແບບຖ້າຈະໃຫ້ທາງລຸງເພິ່ນໄປນອນຢູ່ພຸ້ນ ກໍຈັກຊິນອນຢູ່ໃສ. ນັ້ນແຫຼະ ອ້າຍ ບໍ່ມີບ່ອນນອນ. ອ້າຍກໍຍັງຄິດຫັ້ນນະ. ຂໍແຕ່ວ່າແບບມີເຂົ້າກິນແບບຕອນເຊົ້າຕອນທ່ຽງ ກໍດີແລ້ວເນາະ. ແລງ ທາງອ້າຍກໍເລີຍຄິດເຫັນແຕ່ອັນເຮືອນເຈົ້ານີ້ ເຮືອນເກົ່າເຈົ້າ ຄິດອະໄພໝ່ອງທີ່ລາວນອນປະຈຳຫັ້ນແຫຼະ ຫັ້ນນະ. ແລະຄືຈັ່ງຊີ້ ທາງອ້າຍຊິລົມນຳເພື່ອຄວາມສຳບາຍໃຈ ກໍບໍ່ໄດ້ວ່າໃຫ້ນອນຊື່ໆດອກ. ໃຜເປັນຄົນໜຶ້ງເຂົ້າແຕ່ລະມື້? ໜຶ້ງເຂົ້າ. ໜຶ້ງເຂົ້າແບບ ໜຶ້ງເຂົ້າຈັ່ງໃດ? ເອົາ ໜຶ້ງເຂົ້າກິນແຕ່ລະມື້ນະ ຕອນເຊົ້າຕອນແລງນະ. ໜຶ້ງເຂົ້າເຮືອນເຮົາ. ເອີ ໜຶ້ງເຂົ້າເຮືອນໂຕຫັ້ນແຫຼະ. ໃຜເປັນຄົນໜຶ້ງປະຈຳ ຫຼືວ່າປ່ຽນກັນບໍ່? ທາງນ້ອງບໍ່ໄດ້ຢູ່ເຮືອນ. ບາງທີກໍແມ່ ບາງທີກໍນ້ອງເອງ. ເອີ ຈັ່ງຊີ້ເດີ ອ້າຍກໍບໍ່ໄດ້ວ່າຊິໃຫ້ຢູ່ຊື່ໆ ກໍມີແຕ່ວ່າໃນລະຫວ່າງຊ່ວງຊ່າງເພິ່ນລົງມືເຮັດເຮືອນແມ່ຕູ້ອາຍຸ 6 ປີນັ້ນແລ້ວ ແລະອ້າຍຊິລົບກວນ ຖ້າວ່າມາເຂົ້າກໍໃຫ້ມາເຜື່ອແດ່ເດີ. ໂດຍ ໜຶ້ງເຜື່ອຊ່າງ ກໍຄືຊ່າງລາວເຮັດຢູ່ຄູ່ມື້ນີ້ແຫຼະ ຄືເຮັດເຮືອນແມ່ຕູ້ເຈົ້ານີ້ ແລະ ອ້າຍຊິຕຽມເຂົ້າມາໄວ້ໃຫ້ ແລ້ວກະແນວຢາກແນວກິນ ກະເຮັດ ແລ້ວກະເຮັດສູ່ກັນກິນນັ້ນແຫຼະ. ສູ່ກັນກິນປົກກະຕິຫັ້ນແຫຼະ. ອ້າຍຊິຊື້ແນວຢາກແນວກິນມາ ແລ້ວກະຊິແຊ່ໄວ້ຢູ່ອັນຕູ້ເຢັນເຮືອນເຈົ້າຫັ້ນ. ໂດຍ. ມີແຕ່ວ່າອ້າຍຂໍແຮງໜຶ້ງເຂົ້າ ແລ້ວເຮັດຢູ່ເຮັດກິນ ກະກິນເຈົ້ານຳຫັ້ນແຫຼະ ພໍ່ແມ່ນ້ອງນຸ່ງເຈົ້າ ປົກກະຕິຫັ້ນແຫຼະ ແລ້ວກະແຄ່ວ່າໃຫ້ເຮັດເຜື່ອຊື່ໆຫັ້ນນະ. ໂດຍ. ສາມເຮັດເຮືອນແມ່ຕູ້ເພິ່ນແລ້ວຫັ້ນນະ. ຖ້າວ່ານ້ອງບໍ່ມີບັນຫາຫຍັງບໍ່? ກໍຊິມີບັນຫາອີ່ຫຍັງ? ທີ່ຖາມນີ້ກໍເພື່ອຖາມເບິ່ງ ຖ້າວ່ານ້ອງບໍ່ໂອເຄແລ້ວອ້າຍເອີຍ. ແລ້ວກະທາງອ້າຍກະຊິຈຳເປັນໄດ້ເຮັດຕູບໃຫ້ລາວນອນຫັ້ນແຫຼະ ເອົາຊື້ເຕັນມານອນຫັ້ນແຫຼະ. ເອີຍ ເປັນຫຍັງ ນອນຫັ້ນກໍໄດ້. ກໍມີແຕ່ອ້າຍຫາຊ່ຳນີ້ ລົບກວນຊ່ຳນີ້ແຫຼະ. ໂດຍ. ຖ້າແບບທາງນ້ອງບໍ່ມີແບບ ບໍ່ມີວຽກບໍ່ມີຫຍັງກໍເຮັດໄດ້ເນາະ. ຍາມທ່ຽງ ບໍ່ແມ່ນຫຍັງ ໂດຍ ຢ້ານອ້າຍ ບໍ່ໄດ້ໄປໃສຫັ້ນເຮັດໄດ້. ອ້າຍຢ້ານແບບວ່າ ບາງເທື່ອອ້າຍເຂົ້າມາຊ່ວຍ ພັດຢ້ານຊ່ວງເຊົ້າຫັ້ນນະ ຢ້ານວ່າຊ່າງເພິ່ນຢາກເຂົ້າ ໂດຍ ຕອນເຊົ້າ. ແລະ ໃນຊ່ວງຍາມທ່ຽງ ຖ້າອ້າຍເຂົ້າມາກໍແມ່ນອ້າຍຊິຊື້ແນວຢາກແນວກິນມາຕ້ອນກໍໄດ້ ແລ້ວກໍຍາມແລງ ແລ້ວກໍພາກັນເຮັດກິນ ແລ້ວກໍສູ່ກັນຫັ້ນແຫຼະ. ໂດຍ. ບ່າວຕູນ ໄດ້ຢູ່ດອກບາງທີເດ້. ບ່າວຕູນນະຄິດເຫັນແຕ່ທາງເຮືອນນ້ອງເພິ່ນນີ້ພີ່ນ້ອງ ເພາະວ່າຕາມທີ່ຄືນ້ອງເຫັນນັ້ນແຫຼະ ແຕ່ວ່າໄປພັກຢູ່ຫັ້ນກໍມັນບໍ່ມີ ໄປພັກຢູ່ພຸ້ນ ມີແຕ່ຜູ້ຊາຍ. ຫັ້ນນະ ກໍຊິວ່ານີ້ ຖ້າເຂົາເຈົ້າເຮັດກິນເດີ ຈັກຊິໄດ້ກິນຫຼືບໍ່. ແມ່ນ ກໍນັ້ນແຫຼະ ອ້າຍກໍຍັງວ່ານະ ກໍໄດ້ວ່າຫາທາງນ້ອງນີ້ແຫຼະ. ໂດຍ. ຖືວ່າຊ່ອຍກັນເອົາບຸນນຳກັນນັ້ນແຫຼະຫຼາຍ. ໂດຍ. ນີ້ຖືວ່າເລື່ອງກັບເຂົ້າກັບນ້ຳນີ້ ອ້າຍຊິຊື້ໄວ້ໃຫ້ ແລ້ວພາກັນເຮັດ ແລ້ວກໍແມ່ນເຮັດເພື່ອສູ່ກັນກິນເບິດທຸກຄົນແຫຼະ ນ້ອງນຸ່ງ ພໍ່ແມ່ເຈົ້າ ພາກັນກິນນຳກັນນັ້ນແຫຼະຫັ້ນນະ. ໂອເຄເນາະ. ໂອເຄ. ໄດ້ເນາະ. ໄດ້. ບໍ່ມີບັນຫາເນາະ. ວ່າຖາມເບິ່ງຫັ້ນນະ ຖ້າວ່າຊິເອົາອັນນັ້ນເລີຍ ມັນກໍຄືຊິວ່າໂພດ ກໍເລີຍຖາມເພື່ອຄວາມສະໝັກໃຈຂອງນ້ອງເພິ່ນນຳ ພີ່ນ້ອງເອີຍ. ທາງບ່າວຕູນກໍອາໄສທາງນ້ອງເພິ່ນນີ້ແຫຼະ ພໍໄດ້ເບິ່ງ ພໍໄດ້ເບິ່ງແຍງນຳກັນວ່າຊັ້ນຊະ. ບາງເທື່ອໄປບາງຄັ້ງບາງຄາວກໍມີແຕ່ນ້ອງເພິ່ນນີ້ແຫຼະໄປນຳ ໄປຫາທາງແມ່ຕູ້ເພິ່ນກໍໄດ້. ບາງຄຳ ທາງບ່າວຕູນກໍອາດຊິບໍ່ຮູ້ເລື່ອງແດ່ ເພິ່ນເວົ້າພາສາບ້ານເພິ່ນ ແລະເຮົາກໍບໍ່ຈັກ ແລ້ວກໍພໍໄດ້ອາໄສນ້ອງເພິ່ນນີ້ ພໍໄດ້ຊ່ອຍແປຫັ້ນນະ. ແຕ່ລົງມື້ໃດ ເຮັດມື້ໃດ ທາງບ່າວຕູນກໍດຽວແຈ້ງອີກເທື່ອໜຶ່ງ ເພາະວ່າເຮັດເຮືອນແມ່ຕູ້ຍັງບໍ່ທັນແລ້ວ ກໍມັນນີ້ ໂດຍ ຍັງບໍ່ທັນເຮັດ ຊັ້ນຕິ ກໍເລີຍວ່າຊິລົມໄວ້ກ່ອນເນີນໆຫັ້ນນະ. ຄົນຕາຍເດ້ ຊິມາມື້ອື່ນກໍບໍ່ໄດ້ມາ. ຕົວນີ້ແຫຼະບັນຫາມັນເນາະ. ໃຫ້ໄດ້ຍິນສຽງຄົນໄຫ້ຢູ່ບໍ່? ຫຶ? ໄດ້ຍິນສຽງຄົນໄຫ້ຢູ່ບໍ່? ຫຶ? ອ້າວ ເຫັນແຕ່ຄົນນັ້ນແຫຼະ ຄົນມາຢູ່ພຸ້ນ ເພິ່ນມານຳຫຸ້ມເຕັມຫໍ່ຢູ່ພຸ້ນແຫຼະ. ເອີ ລູກລາວກໍ ຜູ້ຍິງກໍສາມຄົນເນາະ ກໍໂຊແຕ່ດົນແລ້ວ. ເອົາ ປະມານນີ້ແຫຼະທີ່ອ້າຍຢາກລົບກວນ. ໂດຍ. ກໍຟັງໄປນຳກັນຫັ້ນນະ ກໍຊິວ່ານີ້ ມີແຕ່ວ່ານ້ອງວ່າ ເອີ ທາງນ້ອງກໍຄິດແລ້ວ ຖ້າວ່າໄປຢູ່ພຸ້ນ ເຂົາເຈົ້າຢາກເຮັດກິນ ຢ້ານສົງສານອ້າຍຊ່າງພຸ້ນ. ຈັກຊິຢູ່ແບບໃດຕິລະ. ໂດຍ ຖ້າກິນເຂົ້າ. ໂອ້ຍ ເພື່ອແມ່ຕູ້ 7 ປີໄດ້ຢູ່ດອກ ລາວເຮັດກິນໃຫ້ຢູ່ດອກ. ລາວກໍຖາມຢູ່ເດ້. ແບບຕອນເຮົາໄປລາວວ່າ ກິນບໍ່ເຂົ້າ ລາວວ່າ ກໍຈັກຊິເປັນກິນຫຼືບໍ່ເຂົ້າ ລາວກໍບໍ່ຮູ້ ຈັກລາວຊິໃຫ້ກິນອາຫານຫຍັງບໍ່. ແມ່ນ ກໍນີ້ແຫຼະ ອ້າຍກໍຍັງວ່າຫັ້ນນະ ລາວກໍໃຈດີໃຫ້ກິນຢູ່. ໂດຍ. ມັນ ໂອ້ຍ ຊິວ່າຈັ່ງໃດ ກະບໍ່ຕູນຄິດໄວ້ເນີ່ນໆນັ້ນລະພີ່ນ້ອງເອີຍ ກະຄິດໄວ້ ແຕ່ໂຕນີ້ອີກບາດນີ້ພີ່ນ້ອງເອີຍ ປະເດັນໜຶ່ງ ກໍລະນີໜຶ່ງນີ້ ເຮືອນ ທາງອ້າຍກໍລືມສັງເກດເບິ່ງວ່າ ເຮືອນລາວບ່າວລາວມີໄຟຟ້າບໍ່? ບໍ່ມີ ບໍ່ມີອີກ. ໂດຍ. ນີ້ແຫຼະບັນຫາມັນບາດນີ້ພີ່ນ້ອງ. ແມ່ນດອກໄມ້ສາຍບ້ານບໍ່? ຮະ? ຈັກເຮືອນຜູ້ໃດມີ. ມີບໍ່ເຮືອນຂ້າງໆ? ດອກໄມ້ສິລິພອນ ມີ. ມີຢູ່ບໍ່? ໂດຍ. ເພິ່ນເອົາໄຟຟ້າເຂົ້າເຮືອນເດ້ ອັນ ລາວບ່າວລາວຜູ້ກະຜູ້ໜຶ່ງຫັ້ນ. ໂອ້ ມີ. ຜູ້ກະຝາກນີ້ຫັ້ນເດ້ ຝາກຄົວໄປພຸ້ນບໍ່? ໂດຍ. ມີ. ໃຄຢູ່ຊັ້ນ ເຂົາວ່ານັ້ນນະ. ດຽວທາງອັນອ້າຍຊິໄປລົມນຳເພິ່ນອີກເທື່ອໜຶ່ງ. ຈັກວ່າເພິ່ນຊິຕໍ່ຫຼືບໍ່ ລົມເບິ່ງກ່ອນ. ຕອນນີ້ກະບັນຫາ. ໂດຍ. ຕອນນີ້ກະອີກ ວ່າກັນອີກເທື່ອໜຶ່ງ ຖ້າເພິ່ນບໍ່ໃຫ້ຄວາມຮ່ວມມືກະຈັກຊິວ່າຈັ່ງໃດແຫຼະ ບໍ່ວ່າຕິເນາະ ເຮັດໃຫ້ລູກໃຫ້ຫຼານກະ ເຮົາກະບໍ່ຕໍ່ຟຣີດອກ ກະຊິອັນໃຫ້ຢູ່ ຄ່າຟືນຄ່າໄຟຫັ້ນນະ. ກໍຄືແມ່ຕູ້ໄກ່ນຳບໍ່? ນັ້ນແຫຼະ ກໍຈັ່ງວ່ານັ້ນນະ. ເອົ້າ ດຽວຈັ່ງບໍ່ຕູນຊິໄປຖາມເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ດຽວຖາມອີກເທື່ອໜຶ່ງ ຖ້າວ່າ ແລ້ວກໍເຮືອນຜູ້ກໍມາຊ່ອຍລູກ ຜູ້ກໍໃສ່ເສື້ອກາງຫັ້ນ ເຮືອນລາວກໍມີຜູ້ນັ້ນກໍໄດ້ ໃກ້ກັນຢູ່. ຄົນໃດນະ? ອ້າວ ຜູ້ກໍໃສ່ເສື້ອກາງຫັ້ນເດ້ ຜູ້ສາວຄົນໜຶ່ງຫັ້ນ. ຜູ້ໃສ່ເສື້ອກ້າມ ຜູ້ຍິງທີ່ມາຈັບຜ້າບັດຜ້າຂຽວມັດຊ່ອຍມື້ນັ້ນແມ່ນບໍ່? ໂດຍ. ເຮືອນນ້ອງເພິ່ນກໍມີໄຟຟ້າບໍ່? ມີ. ໃຄຢູ່ຊັ້ນເນາະ. ເອົາ ກໍຖືວ່າ ອັນ ມີຢູ່ສອງຈຸດນີ້ເນາະ. ໂດຍ. ຫຼາຍຈຸດຢູ່ດອກ. ດຽວຄ່ອຍໄປຖາມເບິ່ງເນາະ. ຫຼາຍຈຸດຢູ່. ດຽວຄ່ອຍໄປຖາມເບິ່ງພີ່ນ້ອງ. ໂດຍ. ວ່າຊິຈັ່ງໃດ ຄຳວ່ານັ້ນກໍແມ່ນເພິ່ນໃຫ້ຕໍ່ກໍຖືວ່າສາທຸແຫຼະ. ແຕ່ວ່າເບິ່ງຊົງຄືຊິໃຈດີຫັ້ນ ມີດົງປົວຂະມັນເນາະ. ແມ່ນເພື່ອນພໍ່ລຸງຜູ້ຢູ່ເໜືອພຸ້ນ ແຕ່ວ່າກາຍໄປຕົ້ນໄມ້ໃຫຍ່ຫັ້ນເດ້ ຜູ້ນັ້ນນະຄືຊິໃຈດີແດ່ດອກ. ແຕ່ວ່າແຕ່ລະຄົນພີ່ນ້ອງບໍ່ຮູ້ຈັກໃຈດີ ບໍ່ດີນ້ອງກໍບໍ່ຮູ້ ເພິ່ນເຮັດຕໍ່ກໍສາທຸແຫຼະ. ໂດຍ. ກໍນີ້ແຫຼະ ກໍຈັ່ງວ່ານະ ມະນຸດຊິວ່າຈັ່ງໃດພີ່ນ້ອງເນາະ. ເອົາ ກໍຈັ່ງໃດກໍຂອບອົກຂອບໃຈທາງນ້ອງຫຼາຍໆເດີ ທີ່ໃຫ້ຄວາມຮ່ວມມື ແລ້ວກໍຊ່ວຍເຫຼືອເຊິ່ງກັນແລະກັນ ກໍຖືວ່າໄດ້ເຮັດເຮືອນເຮັດຊານແລ້ວ ແລ້ວກໍສາທຸອະນຸໂມທະນາບຸນນຳກັນແຫຼະ ໄດ້ບຸນນຳກັນຫຼາຍໆເນາະ. ກໍຊິໄດ້ອາໄສໄປເພິ່ງຍຳຢູ່ດອກເດີ. ໂດຍ. ຂອບອົກຂອບໃຈຫຼາຍໆ ຊ່ອຍກັນໄປນີ້ແຫຼະ ເຮັດໄດ້ຊະເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຖືວ່າໄດ້ຄຳຕອບແລ້ວຈາກປາກນ້ອງເພິ່ນເນາະ ກໍຍິນດີວ່າຊັ້ນ. ຄືບ່າວຕູນເວົ້າຫັ້ນແຫຼະ ເລື່ອງເຂົ້າເລື່ອງນ້ຳ ກັບເຂົ້າກັບນ້ຳ ດຽວທາງບ່າວຕູນວ່າຊິຈັດແຈງມາໄວ້ໃຫ້ ແນວຢາກແນວກິນຫັ້ນນະພີ່ນ້ອງ. ໃຫ້ນ້ອງເພິ່ນເຮັດກໍເຮັດກິນນຳກັນນັ້ນແຫຼະ ກິນຄືເຮົາກິນປົກກະຕິຫັ້ນແຫຼະ ແບ່ງກັນໄປ ຊ່ອຍໆກັນຫັ້ນນະ ສາມເຮັດເຮືອນແມ່ຕູ້ແລ້ວຫັ້ນນະ. ແຕ່ວ່າຊິໃຫ້ນ້ອງເພິ່ນຫານີ້ກໍ ບ່າວຕູນກໍເກງໃຈ. ຮະ? ມັນກໍບໍ່ດົນດອກເນາະ. ແມ່ນ ເພາະວ່າເຮືອນ ຫົກເສົານະ ເຮືອນຂະໜາດມັນກໍບໍ່ໄດ້ໃຫຍ່ ຂະໜາດອັນເຮືອນນ້ອງພັນ ເກົ້າເສົາກໍບໍ່ຮອດເດືອນເນາະ. ຄາວດຽວ ຖ້າວ່າເຄື່ອງມັນຫຍັງມັນຄົບ ແລ້ວກໍແມ່ນບໍ່ດົນນະ ທາງອ້າຍລາວກໍຟ້າວເຮັດໃຫ້ມັນແລ້ວ ແລ້ວກໍໃຫ້ແລ້ວໄວໆຫັ້ນນະ. ແຕ່ວ່າຊິສານຳເຮືອນແມ່ຕູ້ນີ້ ເພາະວ່າເຮັດບໍ່ໄດ້ຄົນຕາຍເດ້. ໂຕນີ້ບັນຫາມັນເນາະ. ໂດຍ. ກໍຟັງເບິ່ງເນາະ. ມື້ອື່ນທາງຊ່າງເພິ່ນວ່າຊິໄປກ່ຽວເຂົ້ານ້ອງພັນບໍ່? ນີ້ທາງລຸງເພິ່ນວ່າ. ບໍ່ ເອົາ ໂອເຄຊັ້ນພີ່ນ້ອງເອີຍເນາະ. ເອົາ ບໍ່ເວົ້າຫຼາຍໃຫຍ່ຫ້າງ ດຽວມັນຊິຍືດຊິຍາວ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ເຈີກັນຄລິບໜ້າເດີພີ່ນ້ອງເດີ. ຢູ່ດີມີແຮງພີ່ນ້ອງເອີຍ ສຳບາຍດີເດີພີ່ນ້ອງເດີ. ຈັກວ່າມັນຕັດໄປແລ້ວຈັກ ດົງ ຄືຈະວ່ານັ່ງເວົ້າ ອາກາດມັນຮ້ອນ ມັນຕັດໂລດເດ້ພີ່ນ້ອງເອີຍ. ຍັງຢູ່ເນາະ ບໍ່ແມ່ນຫຍັງ ບ່າວຕູນໃຊ້ກ້ອງຫຼັງເອົາຫັ້ນນະ ມັນໂດດຢ້ານ ມັນຍາກນີ້ແຫຼະ. ອຶບ ໂອ້ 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 ໂອ້. ອ້າຍຄືໄປໃສ່ກ້ອງໜ້າເປັນ ບໍ່ ກ້ອງໜ້າຢ້ານນ້ອງອາຍ. ບໍ່ແມ່ນຫຍັງ ເລນກ້ອງມັນບໍ່ໄດ້ຫັ້ນນະເນາະ.